ສະບາຍດີເນາະ, ມື້ນີ້ຊິມາເວົ້າເລື່ອງພະພຸດທະເຈົ້າເພິ່ນຫ້າມບໍ່ໃຫ້ພິກຂຸ ຫຼືວ່າພະສົງ ຜູ້ທີ່ມີລິດ ຜູ້ທີ່ມີລິດສະແດງປາຕິຫານ. ສະແດງປາຕິຫານໝາຍຄວາມວ່າຈັ່ງໃດ? ກໍຄືເຫາະເຫີນເດີນອາກາດ ຫາຍໂຕໄດ້ເນາະ, ສະເພາະຜູ້ມີລິດເນາະ. ເພິ່ນຫ້າມເນາະ, ຖ້າໃຜເຮັດແມ່ນປັບອາບັດເນາະ. ຢູ່ໃນເລື່ອງລາວສະໄໝພຸດທະການ ກໍຄືພະພຸດທະເຈົ້າເພິ່ນຫ້າມ. ມີຄັ້ງໜຶ່ງ ມີພະສອງຮູບເນາະ ໄປບິນທະບາດ ຊື່ວ່າໂມກຄັນນານະເນາະ, ໂມກຄັນນານະກັບພະຊື່ວ່າພາລະທະວາສະເນາະ, ມີສອງຮູບເນາະ ໄປບິນທະບາດເນາະ ຢູ່ໃນຕົວເມືອງ. ບັງເອີນນັ້ນມີຊາວບ້ານເນາະ, ຊາວບ້ານຢາກທ້າທາຍເນາະ, ຢາກທ້າທາຍ ເພິ່ນເອົາບາດນີ້ໄປປະໄວ້ເທິງປາຍໄມ້ເນາະ, ຄັນທຽບໃສ່ບ້ານໆ ກໍຄືປະໄວ້ເທິງເສົາທຸງເນາະ, ຢູ່ເທິງເສົາທຸງເລີຍ ສູງໆ ວ່າຊັ້ນຊະ. ທີນີ້ເພິ່ນຢາກທ້າທາຍພິກຂຸເນາະ, ຖ້າໃຜເກັ່ງ ເພິ່ນວ່າ ຖ້າໃຜເກັ່ງ ໃຫ້ຂຶ້ນໄປເອົາບາດໄມ້ລົງມາ, ຖ້າໃຜຄິດວ່າຕົວເອງເປັນພະອະລະຫັນເນາະ. ຄວາມຈິງແລ້ວ ພະຊື່ວ່າພາລະທະວາສະກັບພະໂມກຄັນນານະນີ້ ເພິ່ນກໍບໍ່ຢາກສະແດງອິດທິປາຕິຫານປານໃດເນາະ, ແຕ່ວ່າພວກຊາວບ້ານ ພວກທີ່ຢາກລອງຂອງວ່າຊັ້ນຊະ ເວົ້າຄ້າຍໆໃສ່ຮ້າຍປ້າຍສີ ສຽດສີຕ່າງໆນານາເນາະ, ແລ້ວເຮັດໃຫ້ພະຊື່ວ່າພາລະທະວາສະນີ້ເນາະ, ພິກຂຸຊື່ວ່າພາລະທະວາສະນີ້ ເພິ່ນເລີຍຢາກສະແດງອິດທິປາຕິຫານເນາະ, ກໍຄືເພິ່ນເຫາະຂຶ້ນໄປເອົາບາດເນາະ, ເພິ່ນເຫາະຂຶ້ນໄປເອົາບາດ ແລ້ວກໍວົນທົ່ວເມືອງຫັ້ນສາມຮອບ, ເຫາະວົນທົ່ວເມືອງສາມຮອບ. ຈາກນັ້ນຊາວບ້ານເຫັນກໍແຕກຕື່ນເນາະ, ແຕກຕື່ນ ແລ້ວກໍພາລະທະວາສະກັບພະໂມກຄັນນານະນີ້ ຄັນເວົ້າກໍຄືໂມກຄັນນານະນີ້ກໍເປັນຫົວໜ້າວ່າຊັ້ນຊະ, ເປັນພະທີ່ວ່າສູງກວ່າພາລະທະວາສະເນາະ, ເພາະວ່າພະໂມກຄັນນານະນີ້ເປັນມືຊ້າຍຂອງພະພຸດທະເຈົ້າເນາະ, ເພິ່ນເກັ່ງເລື່ອງລິດເນາະ, ແຕ່ວ່າພາລະທະວາສະນີ້ເປັນລູກນ້ອງຂອງພະໂມກຄັນນານະເນາະ. ອັນນີ້ແມ່ນເວົ້າແບບບ້ານໆເດີ, ແຕ່ວ່າຄັນເວົ້າແບບພາສາບາລີມັນຊິຟັງຍາກໜ້ອຍໜຶ່ງເນາະ. ກະພໍດີເພິ່ນກະກັບບ້ານໄປເນາະ, ກັບບ້ານໄປ ທັງສອງອົງກັບບ້ານໄປແລ້ວ ຊາວບ້ານກະແຫ່ຕາມໄປວັດເນາະ, ແຫ່ຕາມໄປວັດເນາະ, ແຫ່ຕາມໄປວັດ ແລ້ວກະພະພຸດທະເຈົ້າໄດ້ຍິນສຽງຊາວບ້ານເນາະ ກະບົ່ນແຊວ. ພະພຸດທະເຈົ້າໄດ້ຖາມພະອານົນວ່າ ເປັນຫຍັງເຂົາຄືບົ່ນແຊວແທ້ ຢູ່ທາງຂ້າງວັດນອກວັດເຮົາ? ຄ້າຍໆພວກຊາວປະມົງ ຊາວບ້ານມາຫາປາ ບົ່ນແຊວ. ພະພຸດທະເຈົ້າເລີຍບອກວ່າ ຂ່າວມີວ່າຊື່ພະລາທະວາສະເນາະ, ເພິ່ນໄປເຫາະເອົາບາດເນາະ, ເຫາະເອົາບາດ ເຮັດໃຫ້ຊາວບ້ານເຫັນ, ຊາວບ້ານເລີຍແຕກຕື່ນເນາະ, ຊາວບ້ານເລີຍແຕກຕື່ນ. ຈາກນັ້ນກະຊາວບ້ານກໍເລີຍມາ ຢາກເຫັນວ່າຊັ້ນສາ, ຢາກເຫັນຕື່ມ. ຫຼັງຈາກທີ່ພະພຸດທະເຈົ້າໄດ້ຮູ້ຂ່າວໂຕນີ້ແລ້ວ ເພິ່ນກໍເລີຍເອີ້ນປະຊຸມ ເອີ້ນປະຊຸມສົງ ແລ້ວກໍເອີ້ນພະລາທະວາສະມາສອບສວນເນາະ ວ່າເປັນຫຍັງເຈົ້າຕ້ອງເຮັດແນວນັ້ນເນາະ. ພະລາທະວາສະກໍແຈກແຈງໄປເນາະ, ແຈກແຈງເວົ້າໄປຫຼາຍຢ່າງຫັ້ນແຫຼະເນາະ, ແຕ່ພະພຸດທະເຈົ້າເພິ່ນໄດ້ຫ້າມວ່າຕໍ່ໄປນີ້ບໍ່ໃຫ້ເຮັດອີກເດີເນາະ, ບໍ່ໃຫ້ເຮັດອີກ. ເພາະວ່າຫຍັງ? ພະພຸດທະເຈົ້າເພິ່ນບອກວ່າ ສິ່ງທີ່ເຮົາເຮັດໄປນີ້ ສິ່ງທີ່ເຈົ້າເຮັດໄປນີ້ ກໍຄືມີຂໍ້ເສຍ ກໍຄືມັນຈະເຮັດໃຫ້ຊາວບ້ານຫັ້ນຫຼົງໄຫຼໄປນຳອິດທິປາຕິຫານສິ່ງເຫຼົ່ານີ້ເນາະ. ຊາວບ້ານນີ້ຊິບໍ່ມາສົນໃຈໃນຄຳສອນທີ່ວ່າໃຫ້ຫຼຸດພົ້ນຈາກການເກີດແກ່ເຈັບຕາຍເນາະ. ຊາວບ້ານນີ້ເຂົາຊິຫຼົງໄຫຼໄປກ່ຽວກັບການເຫາະ ການໃຊ້ອິດທິລິດເນາະ. ພະເຈົ້າເພິ່ນໄດ້ສັ່ງຫ້າມເດັດຂາດເນາະ. ແລະ ພະພຸດທະເຈົ້າກໍຕຳໜິພະລາທະວາສະນີ້ວ່າ ປຽບສະເໝືອນເຈົ້ານີ້ ຖ້າທຽບໃສ່ຜູ້ຍິງ ຖ້າທຽບໃສ່ມາຕຸຄາມເນາະ, ຖ້າທຽບໃສ່ມາຕຸຄາມກໍຄືຄ້າຍໆວ່າເປີດຂອງລັບຂອງຕົວເອງ, ເປີດຂອງລັບຂອງຕົວເອງໃຫ້ຊາວບ້ານຮູ້ເນາະ. ເພິ່ນຕຳໜິຖືວ່າແຮງ ຕຳໜິຖືວ່າແຮງ ຄັນເວົ້າແບບບ້ານກໍຖືວ່າດ່າພະລາທະວາສະນີ້ແຮງສົມຄວນເນາະ ເພາະວ່າເຈົ້ານີ້ປຽບສະເໝືອນເປີດຂອງລັບຂອງຕົວເອງ ຜູ້ຍິງເປີດຂອງລັບຂອງຕົວເອງນີ້ໄປໃຫ້ຊາວບ້ານເຫັນເນາະ. ຕໍ່ໄປນີ້ຫ້າມເດັດຂາດເນາະ ເພິ່ນກໍສັ່ງຫ້າມສອງຢ່າງ ກໍຄືຫ້າມເຮັດ ແລ້ວກໍສັ່ງ ມີຄຳສັ່ງໃຫ້ ກໍຄືບອກໃຫ້ເອົາບາດທີ່ໄດ້ມານັ້ນໄປທຸບຖິ້ມເນາະ ໄປທຸບຖິ້ມ ແລ້ວກໍມາເຮັດເປັນຢາຢອດຕາເນາະ. ແລ້ວກໍສັ່ງຂໍ້ທີສອງ ກໍຄືຫ້າມພິກຂຸ ຫຼືວ່າພະສົງທຸກຮູບເນາະ ໃຊ້ບາດທີ່ວ່າເປັນໄມ້ ໃຊ້ບາດທີ່ເປັນໄມ້ເນາະ ກໍຄືບໍ່ໃຫ້ໃຊ້ບາດໄມ້ໄປບິນທະບາດເນາະ ໄປຮັບທານຮັບຫຍັງ ຫ້າມສອງຢ່າງເນາະ ກໍຄືມີຄຳສັ່ງສອງຢ່າງ ກໍຄືຫ້າມໃຫ້ໃຊ້ບາດ ແລ້ວກໍສັ່ງໃຫ້ເອົາບາດໂຕທີ່ໄດ້ມາຫັ້ນໄປທຸບຖິ້ມຊະ ແລ້ວມາເຮັດເປັນຢາຢອດຕາເນາະ. ອັນນີ້ກໍແມ່ນຄືເລື່ອງລາວທີ່ພະພຸດທະເຈົ້າເພິ່ນຫ້າມເດັດຂາດເນາະ ຫ້າມເດັດຂາດບໍ່ໃຫ້ພິກຂຸສະແດງອິດທິປາຕິຫານເນາະ ຜູ້ທີ່ມີເນາະ ຫ້າມສະແດງອິດທິປາຕິຫານໃຫ້ຊາວບ້ານເຫັນເດັດຂາດ ແຕ່ຖ້າສະແດງໃນວົງພິກຂຸດຽວກັນໄດ້ເນາະ ວົງພິກຂຸ ສະເພາະພິກຂຸເນາະ. ສົມມຸດວ່າຢູ່ໃນໂບດໃນສິມເນາະ ພະພຸດທະເຈົ້າເພິ່ນສາມາດໃຫ້ພະອົງນັ້ນສາມາດສະແດງອິດທິປາຕິຫານໃຫ້ຈົວຄູບາຢູ່ໃນນັກບວດຄືກັນຮູ້ໄດ້ ແຕ່ຫ້າມສະແດງປາຕິຫານໃຫ້ຊາວບ້ານເຫັນເດັດຂາດ. ຖ້າວ່າໃຜສະແດງປາຕິຫານ ເພິ່ນຈະປັບອາບັດເນາະ ປັບອາບັດ. ແລ້ວກໍຂໍ້ທີສອງກໍຄືຫ້າມພິກຂຸທີ່ວ່າບໍ່ມີປາຕິຫານ ແລະ ໄປອວດວ່າຕົວເອງມີເນາະ. ຖ້າອວດນຳພິກຂຸນຳກັນກໍປັບອາບັດພ້ອມເນາະ. ຖ້າຫາກວ່າບໍ່ມີ ສະແດງວ່າຕົວເອງມີ ເພິ່ນຈະປັບອາບັດພ້ອມ. ແລ້ວກໍຖ້າຫາກຕົວເອງບໍ່ມີແລ້ວໄປສະແດງໃຫ້ຊາວບ້ານຮູ້ແຮງ ປັບອາບັດ ຄ້າຍໆວ່າປັບຄູນສອງເລີຍເນາະ ໂຕນີ້ປັບຄູນສອງເລີຍ. ອັນນີ້ກໍແມ່ນເລື່ອງລາວໃນສະໄໝພຸດທະການມາເລົ່າສູ່ຟັງວ່າ ໃນຈຸດປະສົງຄຳສອນຂອງພະພຸດທະເຈົ້ານີ້ ເພິ່ນບໍ່ຢາກໃຫ້ເນາະ ເພິ່ນບໍ່ຢາກໃຫ້ພິກຂຸ ບໍ່ວ່າແຕ່ຮູບໃດກໍຢ່າງ ສະແດງອິດທິປາຕິຫານເດັດຂາດເນາະ. ແລະ ພະພຸດທະເຈົ້າເອງເພິ່ນ ສະໄໝນັ້ນເພິ່ນກໍບໍ່ຄ່ອຍສະແດງເນາະ ນອກຈາກມີເຫດຈຳເປັນແທ້ໆເນາະ. ຂອບໃຈທ່ານຜູ້ຊົມທີ່ຮັບຟັງ.